ເປັນຈັ່ງໃດເຈົ້າຄືນນີ້ຫະ? ຄືວ່າໃຫ້ຂ້ອຍຖ້າດົນແທ້? ໂອ້ ເພື່ອຊິເຂົ້າໄດ້. ມັນເປັນແນວໃດ? ຄ້ານເຂົ້າ ມັນກິນບັກບົກຫັ້ນ. ອໍ ໂຍເຂົ້ານຳ. ຢາກ ເຫັນເພິ່ນເຂົ້າຫັ້ນ ເຂົ້າເຫິງໃດພັນໝອງ. ໂອ້ຍ ພັນໝູຫັ້ນມັນມາຫຍ້ຳໄກ່ບໍ່ ຂ້ອຍເຮັດກຸບ ມັນ ກຸບຢູ່ ມັນດ່ຽວ ແບບວ່າມັນກິນຫຍ້ຳໂຄ້ງເລີຍຫັ້ນນະ ແລ້ວກໍມາທາງຫຼັງເຮົາຄືເກົ່າ ມັນກິນຫັ້ນນະ. ໝູມັນສະຫຼາດເດ້. ເອີ ເປັນຈັ່ງໃດ ໝານຢູ່ບໍ່? ບໍ່ ໄປຫາເລາະເບິ່ງທຳເລມັນໄວ້ຊື່ໆ. ໂອ້ ໄປໄດ້ຄືຢູ່ບໍ່? ຂ້ອຍຊິພາພວກເຈົ້າໄປຫານັ່ງ ພາພວກເຈົ້າໄປຫາຢາຍໄວ້ແຖວຕົ້ນບົກ. ອໍ ຂ້ອຍເຫັນໄວ້ເບິດແຫຼະ ແຕ່ລະຕົ້ນ ແຕ່ລະຕົ້ນມັນກິນແຕກທີບ ແຕກທີບເລີຍເນາະ. ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າໆເນາະ. ສຽງບ່າວສັນຍາຈົນປ່ຽນທຸກຄົນເນາະ ເພາະວ່າໄອມື້ຄືນນີ້ທຸກຄົນ ໄອແຮງເລີຍລໍ ປອດໂທ້ ບໍ່ໄດ້ຂະຫຍະເລີຍທຸກຄົນເອີຍ. ຕອນທີ່ເຮົາມາທ່ຽງນີ້ບໍ່ໄດ້ພໍ້ພັນໝອງທຸກຄົນ ພໍ້ແຕ່ເພິ່ນຂຽນ ຈັກຂຽນແນວໃດທຸກຄົນ ອ່ານບໍ່ແຕກເນາະ. ແຕ່ວ່າຕອນເຊົ້ານີ້ພໍ້ເພິ່ນແລ້ວທຸກຄົນ ໄປຖາມນຳກັນເລີຍວ່າເພິ່ນໝານຫຼືບໍ່ໝານທຸກຄົນເນາະ. ສະບາຍດີພັນໝອງ. ໂອ້ ສະບາຍດີ. ເປັນໃດ ໝານຢູ່ບໍ່? ບໍ່ໝານຫຍັງ. ບໍ່ໝານ. ແມ່ນ. ເຫັນບໍ່ຕົ້ນໝາກໄມ້? ເຫັນຫັ້ນແຫຼະ. ພົກຢູ່ບໍ່ນະຫັ້ນ? ໂອ້ຍ ພົກມັນກໍບໍ່ເຂົ້າ ເຂົ້າຮອນສອງໂຕທໍ່ແຂ້ງນີ້. ອໍ ມັນມາເຂົ້າທາງຫ້ອງເນາະ. ແມ່ນ ມາເຂົ້າທາງຫ້ອງ. ມາມັນກໍລົງຫ້ອງໂລດ ລົງຫ້ອງຫັ້ນ ຍ່າງຈັ່ງໃດກໍບໍ່ເຫັນ ຮອນໜ້ອຍ ບໍ່ໄດ້ຊ້ຳ ບໍ່ໄດ້ຍິງ ມັນໂຕໜ້ອຍໂພດ. ຈົນແຈ້ງ ປະມານຕີ 1 ລົງ. ໂອ້ ເພິ່ນເຫັນຕົ້ນໝາກໄມ້ແລ້ວ ທຸກຄົນຄິດວ່າເພິ່ນບໍ່ເຫັນເນາະ. ຄືນທີສອງຈັ່ງໄດ້ເຫັນ ຄືນນະຫັ້ນມັນຄ່ຳໂພດ ເລີຍບໍ່ເຫັນ. ຕາມແທ້ຈິງຢູ່ໄກບໍ່ໄກກັບອັນນະ ປະມານ 50 ແມັດ. ເອີ ເວົ້າແລ້ວວ່າຢູ່ອັນນະ ຈັກມື້ ຈັກມື້ແລ້ວເຈົ້າມາ? ມາພໍ້ຖ້ຳ ເຮົາຈະນັ່ງຍ່າງໄປເລາະຕາມດັງຖ້ຳຫັ້ນເລີຍ. ກໍ ມັນເຍີະໆ ແມ່ຂ້ອຍມາສາມມື້ສີ່ມື້ແລ້ວ. ສາມມື້ສີ່ມື້ ປ້າ ທຸກຄົນເອີຍ ມາ ມາອ່ານໃຫ້ຟັງໜ່ອຍມາ. ຍອມແລ້ວ ໃຜກໍຍອມມື້ຄືນນີ້ມາ. ແມ່ ຍ້າຍທັບ ດຽວກັບມາ. ຍ້າຍທັບເດີບໍ່? ຍ້າຍທັບ ດຽວກັບມາ. ໂອ້ ເດີ ບໍ່ແມ່ນເນາະ. ຍ້າຍທັບ ດຽວກັບມາ ໂຕນີ້ດຽວກັບມານີ້ຖືກ ແຕ່ວ່າໂຕລາວນີ້ມັນບໍ່ຄວນຂຽນແນວນີ້ຫັ້ນນາ. ຂຽນ ໂອ້ຍ ເອີ ພາກັນພອກຈະນັ້ນ ພອກສະນັ້ນ ແຕ່ເຮົາວ່າດຽວກັບມາ ເຮົາວ່າເຮົາ ເອີ ເອີ ແຕ່ຍ້າຍທັບເດີ ທາງເທິງນີ້ເຂົາເຈົ້າວ່າ ນີ້ທຸກຄົນເພິ່ນຂຽນເນາະ ຍ້າຍທັບ ດຽວກັບມາ ເພິ່ນວ່າ ໂຕລາວມັນຂຽນບໍ່ແມ່ນແນວນີ້. ໃຫ້ຂ້ອຍຂຽນໂຕໄທ. ໂອ້ ງົງເລີຍທຸກຄົນເອີຍ ໂຕໄທມັນກໍບໍ່ຖືກແລ້ວເນາະ. ໄທປົນລາວ ໄທປົນລາວ ໂອ້ ແມ່ນ ໄທອີສານ. ຊິໄດ້ໜຶ້ງເຂົ້າກ່ອນທຸກຄົນເອີຍ ເພາະວ່າພັນໝອງເພິ່ນມາໄວ້ເນາະ. ອີກຢ່າງກໍຄັນເຮົາຊິປະໄວ້ກໍມັນຊິດົນເຕີບ ເພາະວ່າເຮົາຊິໄດ້ຂຶ້ນມານີ້ກໍປະມານວ່າມື້ອື່ນທຸກຄົນ. ເຮົາຍັງຊິໄດ້ນອນຢູ່ພຸ້ນແຫຼະທຸກຄົນ ຢູ່ທັບນຳທີມງານພຸ້ນແຫຼະເນາະ. ຍັງຊິໄດ້ຫາປູຫາປາທຸກຄົນເອີຍ. ເຮົາຊິໜຶ້ງເຂົ້າ ຫຼັງຈາກໜຶ້ງເຂົ້າສຸກແລ້ວ ເຮົາກໍຊິໄດ້ເດີນທາງຕໍ່. ຍັງເນາະ ຂ້ອຍເຂົ້າມາມື້ແລກ ຂ້ອຍຢືນຢູ່ໃກ້ຊິບໍ່ພໍນາທີ ຂາດຳເບິດ. ເປັນຈັ່ງໃດເຈົ້າຄືນນີ້ຫະ? ຄືວ່າໃຫ້ຂ້ອຍຖ້າດົນແທ້? ໂອ້ ເພື່ອຊິເຂົ້າໄດ້. ມັນເປັນແນວໃດ? ຄ້ານເຂົ້າ ມັນກິນບັກບົກຫັ້ນ. ອໍ ໂຍເຂົ້ານຳ. ຢາກ ເຫັນເພິ່ນເຂົ້າຫັ້ນ ເຂົ້າເຫິງໃດພັນໝອງ. ໂອ້ຍ ພັນໝູຫັ້ນມັນມາຫຍ້ຳໄກ່ບໍ່ ຂ້ອຍເຮັດກຸບ ມັນ ກຸບຢູ່ ມັນດ່ຽວ ແບບວ່າມັນກິນຍຳໂຄ້ງເລີຍຫັ້ນນະ ແລ້ວກໍມາທາງຫຼັງເຮົາຄືເກົ່າ ມັນກິນຫັ້ນນະ. ໝູມັນສະຫຼາດເດ້. ເອີ ໂອ້ ກໍຄ້ານຫຸ້ມແຖວນັ້ນ. ເຈົ້າກໍຄ້ານ ເຈົ້າຄືບໍ່ລັດໜ້າມັນໂລດ ຢາກຈົບ. ຈັ່ງໃດໄປຕຳມັນນະ ຕຳເຄືອໄປບໍ່ໄດ້ບັດນີ້ ຈັ່ງໃດດີກູບັດນີ້ ຕີງກໍຕີງບໍ່ໄດ້. ເຈົ້າຫັ້ນໃດ. ເອີ ແລ້ວເຮັດໄປໄດ້ບັດນີ້? ເອີ ຕາຍໄຟເລີຍ. ນັ່ງບັດນີ້ ນັ່ງຟັງສຽງມັນກັດ ມັນຄົບປຸກແລ້ວ ປຸດອອກໂລດຈາກເຄືອຫັ້ນ. ອໍ ບັດສຸດທ້າຍບໍ່ໄດ້ທັບຈ້ອຍເນາະ. ບໍ່ ມັນມາທາງຫຼັງ ບັດນີ້ກໍໄດ້ຍິນຢູ່ລະຫັດມັນຍ່າງຂວກໆມາ ຂ້ອຍກໍເລີຍເປີດໄຟຂຶ້ນທາງນີ້ ເປີດແລ້ວຂ້ອຍຈັ່ງອວຍໃສ່ ອວຍໃສ່ ບັດມັນເຫັນໄຟ ແລ່ນເລີຍ. ເອີ ໂລດ ໄປເລີຍ. ອໍ ບໍ່ທັນຈ້ອຍທຸກຄົນ. ຍັງຫາກໍບໍ່ເຫັນ. ອັນນີ້ອາຫານຂອງພັນມອງ ສົງໄສຊິເປັນແບບມື້ນັ້ນກໍບໍ່ຈັກ ບໍ່ນາຍພັນ. ເປັນໃດ? ເຈົ້າຈື່ ເຈົ້າກໍໄດ້ກິນນຳບໍ່ຂ້ອຍບໍ່? ບໍ່ໄດ້ກິນເນາະ. ບໍ່ໄດ້ກິນ. ຂີ້ກະເດືອນຫັ້ນນະ. ໂອ້ ໂອ້ ມື້ນັ້ນຄັກຂະໜາດທຸກຄົນເອີຍ ຍຳກວບ ກວບ ກວບ ມັນຈ່ອຍໆ ບັດສຸດທ້າຍຍຳຂີ້ກະເດືອນ. ໂອ້ ໃຜເຮັດ? ເຈົ້າຫັ້ນແຫຼະເຮັດ ເຮັດຫົວໂຕບັກໃຫຍ່ໜຶ່ງ ກູດູຂຶ້ນມາ ອັນນີ້ກໍຢາກເຊົາເລີຍ ໂລດ ຈັກຊິວ່າຈັ່ງໃດເນາະ. ເອົາ ທຸກຄົນ ບັດນີ້ເຮົາຊິໄດ້ໄປນຳແພັດເນາະ ກໍຄືແພັດຂອງບ່າວສັນຍາຂຶ້ນແຕ່ມື້ກ່ອນທຸກຄົນ ມັນຫາຍເນາະ ຄິດວ່າອາດຈະຢູ່ບ່ອນເກົ່າທຸກຄົນ. ຕອນນີ້ເຮົາຊິໄດ້ໄປນຳເບິ່ງກັບບ່າວຫຼ້າເນາະ ບໍ່ຮູ້ວ່າຊິເຫັນຫຼືບໍ່ທຸກຄົນເອີຍ. ຫຼັງຈາກນັ້ນເຮົາກໍຊິໄດ້ກັບໄປຫາທາງທີມງານຄືເກົ່າທຸກຄົນ ເພາະວ່າມື້ນີ້ເຮົາຄິດວ່າຄາດວ່າຊິໄດ້ເດີນເຮືອນະທຸກຄົນ ເພາະວ່າເຮົາຊິໄດ້ຂັດທ້າຍໃຫ້ພໍ່ເພິ່ນ ພໍ່ເພິ່ນຊິໃສ່ມອງເພິ່ນວ່າເນາະ. ຫຼັງຈາກນັ້ນເຮົາກໍຊິໄດ້ກັບໄປຫາເພິ່ນທຸກຄົນ ຈາກນີ້ໄປກໍປະມານວ່າ 10 ກິໂລທຸກຄົນເນາະ 10 ກິໂລ. ເປັນໃດບ່າວຫຼ້າ ຄິດວ່າຊິເຫັນຢູ່ບໍ່? ເຈົ້າຄິດວ່າ ຄິດໃນໂງ່ນຫີນຫັ້ນ ບ່ອນເຈົ້າໄວ້ແພັດຫັ້ນ ເຈົ້າຄິດວ່າຈັກເປີເຊັນ? 50 ເປີເຊັນ. 50 ພຸ້ນ. ແມ່ນ. ໄປ 50 ແລ້ວກໍໄປນຳລອງເບິ່ງທຸກຄົນ ເພາະວ່າຈາກນີ້ໄປນີ້ຫຼັກເຄິ່ງເດ້ທຸກຄົນ ບ່ອນທີ່ແພັດຢູ່ຫັ້ນນະ ປະມານຫຼັກໜຶ່ງ ຫຼືວ່າຫຼັກປາຍໆນີ້ແຫຼະ ເພື່ອຊິໄດ້ປີນເຂົາອີກທຸກຄົນ ແຖວດ່ານທີ່ແປ້ນໆຫັ້ນແຫຼະທຸກຄົນເອີຍ. ເພິ່ນວ່າເພິ່ນໝັ້ນໃຈນະຫັ້ນເນາະ 50. ເມື່ອຍທຸກຄົນເອີຍ ຂຶ້ນມາຮອດນີ້ເນາະ. ສຳລັບຜູ້ທີ່ມີສັນຍານທຸກຄົນ ຜູ້ທີ່ມີສັນຍານເນາະ ກໍຄືຜູ້ໜ່ວຍນີ້ທຸກຄົນ ໜ່ວຍນີ້ນີ້ມີສັນຍານ ແຕ່ວ່າຕ້ອງຂຶ້ນຮອດຈອມນະທຸກຄົນ ຄັນບໍ່ຂຶ້ນຮອດຈອມນີ້ຖືວ່າບໍ່ມີສັນຍານ. ແຕ່ວ່າຕອນນີ້ເຮົາຊິນຳເບິ່ງແພັດກ່ອນທຸກຄົນ ຍັງອີກບໍ່ໄກ ຍັງອີກປະມານວ່າຫຼັກໜຶ່ງນະທຸກຄົນ ປະມານນັ້ນແຫຼະເນາະ ຫຼັກໜຶ່ງອາດຈະຮອດ ແຕ່ບໍ່ຮູ້ວ່າເຮົາໄປນີ້ເຮົາຕ້ອງສ່ຽງນະທຸກຄົນ ສ່ຽງວ່າຊິພໍ້ຫຼືບໍ່ພໍ້ເທົ່ານັ້ນເນາະ. ຍ່າງໄວບໍ່ໄດ້ເນາະ ເປັນຫຍັງຈັ່ງວ່າເຮົາຍ່າງໄວບໍ່ໄດ້ທຸກຄົນ ເພາະວ່າເຮົາເປັນຫວັດ ເປັນຫວັດ ແລ້ວກໍເມື່ອຍທຸກຄົນ ກໍເລີຍວ່າຍ່າງໄວບໍ່ໄດ້ເນາະ. ບ່າວສັນຍາຄິດວ່າຄັນຫາຍຫວັດນີ້ໜ້າຈະໂອເຄທຸກຄົນ ເຮົາໄປຫາດັກເນື້ອກໍໜ້າຈະທັນເນາະ ແຕ່ວ່ານີ້ເວລາທີ່ເຮົາດັກເນື້ອ ເຮົາກໍຈະໄອຕະຫຼອດທຸກຄົນ ແຕ່ມັນຈະໄດ້ຍິນລະຫັດຂອງເຮົາ ແລ້ວມັນຈະປົບທຸກຄົນເອີຍ. ເມື່ອຍທຸກຄົນ. ປາໂທ້ທຸກຄົນ ໝຸ່ງໄກ່ປ່າ ບ່ອນມັນເຂຍທຸກຄົນ ເບິ່ງນີ້ ທົ່ວໝົດເລີຍເນາະ. ຄັນວ່າໄກ່ຕໍ່ພານທອງມາຕໍ່ໃນນີ້ອາດຈະໄດ້ເດ້ທຸກຄົນ. ນີ້ເຫັນບໍ່ ໝຸ່ນມິ່ນໝົດເລີຍພຸ້ນ ພຸ້ນທຸກຄົນເອີຍ. ໂອ້ ຫຼາຍເນາະແຖວນີ້ທຸກຄົນ. ແປກທຸກຄົນ ມາພູບາດໃດ ຝົນຢາກຕົກບາດນັ້ນທຸກຄົນເອີຍ. ປາໂທ້ ຄວາຍ ໜ້າຈະເປັນຄວາຍຂອງຊາວບ້ານ ຫຼືວ່າທາງເມືອງທ່າປາງທອງເນາະທຸກຄົນເນາະ. ມັນຕື່ນບ່າວສັນຍາທຸກຄົນ ມັນຢືນເບິ່ງເລີຍເນາະ. ຂຶ້ນມານີ້ວິວດີເດ້ທຸກຄົນ. ໂອ້ ບັນຍາກາດເນາະ ແນມເຫັນໝົດພູເຂົາທຸກຄົນ. ໂອ້ຍ ເມື່ອຍທຸກຄົນ. ເຮົາໃຫ້ບ່າວຫຼ້າຍ່າງກ່ອນເນາະ ເພາະວ່າເຮົາຍ່າງບໍ່ໄຫວທຸກຄົນ. ເມື່ອຍນຳເປັນຫວັດດອກ ຄັນວ່າເຮົາບໍ່ເປັນຫວັດນີ້ອາດຈະບໍ່ເມື່ອຍປານນີ້ທຸກຄົນເອີຍ. ແຕ່ນີ້ເປັນຫວັດເນາະ ບໍ່ຮູ້ວ່າບ່າວຫຼ້າຮອດຫຼືຍັງເນາະທຸກຄົນເນາະ. ແຕ່ເພິ່ນຍ່າງກ່ອນນະທຸກຄົນ. ມາຮອດແລ້ວທຸກຄົນ ແຕ່ວ່າບໍ່ເຫັນເນາະ ເພາະວ່າເຮົາປົງຖົງ ບ່ອນບ່າວຫຼ້າປົງຫັ້ນ ແຕ່ບ່າວສັນຍາປົງໝ່ອງນີ້ນະທຸກຄົນ. ຫຼັງຈາກເຮົາໄປນຳແພັດມາ ເຮົາຈັບແພັດມາແລ້ວ ເຮົາກໍຈັບເອົາຖົງໄປເລີຍເນາະ. ແຕ່ບ່າວຫຼ້າເປັນຄົນຖືແພັດທຸກຄົນ ແຕ່ວ່າມັນບໍ່ເຫັນເນາະ ເຮົາກໍຊິໄດ້ກັບຄືນທຸກຄົນເອີຍ. ໂອ້ ເມື່ອຍທຸກຄົນ ເພື່ອຊິໄດ້ຍ່າງມາຮອດພີ້ເນາະ. ເຮົາຂຶ້ນລອບນີ້ຈະບໍ່ໄດ້ໄຕ່ແພັດເລີຍທຸກຄົນ ເພາະວ່າເຮົາບໍ່ມີແພັດໃຊ້ແລ້ວເນາະ ມີແພັດອັນດຽວທຸກຄົນເອີຍ. ມັນກໍຫາຍໄປເປັນທີ່ຮຽບຮ້ອຍເນາະ. ບັດນີ້ເຮົາກໍຊິໄດ້ເດີນທາງກັບກ່ອນທຸກຄົນ. ໂອ້ຍ ເມື່ອຍທຸກຄົນເອີຍ ບໍ່ເຫັນຈ້ອຍ. ໂອ້ ເຮັດອີ່ຫຍັງນະຫະ? ເຫັນບໍ່? ພາກັນຫຼິ້ນເກມ. ບໍ່ເຫັນ ບໍ່ເຫັນ ເມື່ອຍຫ່າແຫຼະ. ຢ່າລືມບ່ອນໄວ້ແຖວນີ້ແຫຼະ ແຖວຕູ້ແຖວອີ່ຫຍັງ. ແມ່ນ ຢ່າລືມບ່ອນໄວ້ ຄິດວ່າ. ເອົາ ທຸກຄົນ ຕອນນີ້ເຮົາກຳລັງເດີນທາງໄປເນາະ ເພາະວ່າເຮົາຊິໄປຫາບ່ອນທີ່ທັບຢູ່ ຫຼືວ່າບ່ອນທີ່ພໍ່ເພິ່ນຢູ່ທຸກຄົນ. ເພາະວ່າມື້ຄືນນີ້ເຮົາມາເອົາອັນ ເວົ້າງ່າຍໆວ່າເປ້ທຸກຄົນ ແລ້ວກະພາວເວີແບັງແດ່ເນາະ ເພາະວ່າເຮົາປະໄວ້ຢູ່ຖຽງທຸກຄົນ. ແຕ່ຕອນນີ້ເຮົາເລີ່ມຊິໄປແລ້ວທຸກຄົນ ຈາກນີ້ໄປກໍປະມານວ່າ 10 ຫຼັກທຸກຄົນ ເພື່ອຊິໄດ້ຮອດເນາະ. ໄປລຸ້ນນຳກັນວ່າຊິເປັນແນວໃດເນາະທຸກຄົນ. ບໍ່ຮູ້ວ່າເຂົາເຈົ້າມານຫຼືບໍ່ເນາະ. ປ້າ ທຸກຄົນ ບ່ອນມັນຫຼິ້ນເນາະນີ້ເນາະ ໝຸ່ນມິ່ນໝົດເລີຍທຸກຄົນນີ້. ປາດໂທ້ ໜ້າຈະເປັນມື້ເຊົ້ານີ້ທຸກຄົນ ແຕ່ວ່າເຮົາມາບໍ່ທັນເນາະ. ໂອ້ໂຫ ຫຼາຍອີ່ຫຼີທຸກຄົນ ເບິ່ງນີ້. ປາດໂທ້ ເປັນເຖື່ອນເລີຍນະທຸກຄົນ ເພາະວ່າມັນກິນໝາກບົກເນາະ. ຢາກພໍ້ຕອນເພິ່ນຫຼຸດເດ້ເນາະທຸກຄົນເນາະ. ອັນນີ້ຈະເປັນນ້ຳຂີ້ຍາງຂອງຊາວບ້ານທຸກຄົນ ຫຼັງຈາກເຂົາເຈົ້າຈູດແລ້ວ ເຂົາເຈົ້າກໍອັດໄວ້ເນາະ. ໂອ້ ບັກງາມໆເລີຍທຸກຄົນເອີຍ. ເພາະວ່າເຂົາເຈົ້າຂຶ້ນມາຈູດທຸກຄົນ ຈູດແລ້ວເຂົາເຈົ້າອັດໄວ້ເນາະ. ຫຼັງຈາກນັ້ນຊາວບ້ານເພິ່ນກໍເອົາລົງໄປຂາຍທຸກຄົນ ເພາະວ່າຕົ້ນໄມ້ຍາງນີ້ມັນຈະອອກຫຼາຍທຸກຄົນ ທຸກໆຕົ້ນເນາະ. ເພາະວ່າປ່າແຖວນີ້ມັນເປັນເຂດອຸດົມສົມບູນກໍວ່າແມ່ນທຸກຄົນ. ມີແຕ່ສຽງ ມີແຕ່ບ່ອນໝູດຸດທຸກຄົນ ມີແຕ່ບ່ອນໝູດຸດເນາະ. ມາດຸດມື້ເຊົ້ານີ້ເນາະທຸກຄົນເອີຍ. ສຽງກະແຕທຸກຄົນ. ບໍ່ເຫັນທຸກຄົນເອີຍ. ເຮົາມາຕອນເຊົ້ານີ້ອາດຈະບໍ່ທັນມັນທຸກຄົນ. ບ່າວສັນຍາຄິດວ່າບໍ່ທັນ ເພາະວ່າເພື່ອເຮົາຊິຍ່າງມາຮອດພີ້ກໍພໍແຮງທຸກຄົນເອີຍ. ຫຼັງຈາກເຮົາອອກຈາກໝູ່ມາເນາະ ໂອ້ ບ່ອນມັນກິນມີແຕ່ໃໝ່ໆ ໃໝ່ໆ ທຸກຄົນເອີຍ. ແຕ່ວ່າມື້ແລງບ່າວສັນຍາຊິໄປລັດຄົນດຽວລອງເບິ່ງທຸກຄົນ ອາດຈະໄດ້ມາທາງນີ້ແນ່ນອນຄິດວ່າ ເພາະວ່າມັນເດືອດແຮງທຸກຄົນທາງນີ້ເນາະ. ລໍເບິ່ງມື້ແລງວ່າຊິໄດ້ລົງເຮືອບໍ່ ຫຼືວ່າຊິໄດ້ເລາະເນາະທຸກຄົນເນາະ. ຄັນວ່າບໍ່ໄດ້ລົງເຮືອ ບ່າວສັນຍາກໍຊິໄປເລາະຄົນດຽວທຸກຄົນ. ເມື່ອຍທຸກຄົນເອີຍ ເມື່ອຍ. ຍ່າງມາຮອດນີ້ກຳລັງເຄິ່ງທຸກຄົນ ກຳລັງເຄິ່ງກໍວ່າແມ່ນ ຍັງອີກໄກເຕີບຈັ່ງຊິໄດ້ຮອດຖ້ຳ. ຄັນເຮົາບໍ່ຄາອັນເປ້ເຮົານີ້ ເຮົາຈະບໍ່ມາເດ້ທຸກຄົນ ເພາະວ່າພາວເວີແບັງເປ້ເຮົາຢູ່ກັບຖຽງເນາະ ເຮົາຈຳເປັນຕ້ອງໄດ້ໄປເອົາທຸກຄົນເອີຍ. ໂອ້ຍ ເມື່ອຍຕອນນີ້ທຸກຄົນ. ປາດໂທ້ທຸກຄົນ ແມ່ນໝູເຂົາລ້ຽງບໍ່ນີ້ ສະມາຫຼາຍແທ້. ຄືນນີ້ແມ່ນບໍ່ພານນ້ອງອັນນີ້? ປາດໂທ້ທຸກຄົນ ຄັກອີ່ຫຼີ. ເອົ້າ ມື້ແລງລຸ້ນໄປນຳກັນ ມື້ແລງລຸ້ນນຳກັນທຸກຄົນ ບາງທີໄດ້ເອົາ. ປາດໂທ້ ທົ່ວໝົດເລີຍທຸກຄົນເອີຍ ທົ່ວໝົດເລີຍ ທົ່ວໝົດເລີຍ. ອັນຕະລາຍຂະໜາດເລີຍ ເດືອດເລີຍທຸກຄົນ ທາງນີ້ ປາດໂທ້ ຕ້ອງນອນສູງໆເດີທຸກຄົນເອີຍ ຊິມານອນໃນຫ້າງໃນນີ້ກ່ອນ. ພໍ່ໃຫຍ່ ໄດ້ຫຍັງກິນເຂົ້າເຊົ້າ? ຮະ? ໄດ້ຫຍັງກິນເຂົ້າ? ນົກໂລໜຶ່ງ ໄດ້ນົກ ເດ້ ເຂົາຕົ້ນບັກໄຫ້ໃຫຍ່ຢູ່. ໂອ້ ຍິງຕົວໜຶ່ງແຕກຢູ່ວ່າ 20 30. ອໍ ເຂົາໄດ້ນົກອີສັງ? ເປົ້າ ນົກເປົ້າ. ຢູ່ໃສບັກໄຫ້? ລຸກໆ ພໍ່ ລຸກໆ ເດີນເຮືອ ເດີນເຮືອ ບໍ່ເດີນບໍ່? ບໍ່ເດີນແຫຼະ ໃຫ້ເຂົາມື້ຄືນນີ້ເອງ. ໂອ້ ຢາກນອນທຸກຄົນເອີຍ ບໍ່ໄດ້ເດີນແລ້ວບາດນີ້. ພັນທ່ຽງບໍ່ໄດ້ໄປບໍ່? ນອນ ເມື່ອຍແຮງ ເມື່ອຍແຮງເນາະ. ງ່ວງເດ້ ບໍ່ໄດ້ມາ ມັນຊິຖ່າຍຢູ່. ແມ່ນ ສ່ວນມາກກໍບໍ່ມາ ພັນມອງເພິ່ນບໍ່ມາ. ໂອ້ຍ ເພິ່ນໃຫຍ່ທັບແລ້ວໄດ໋ ເພິ່ນຂຶ້ນຫຼັງຄົວເລົາພຸ້ນແຫຼະ ຜູ້ດຽວເພິ່ນ. ນັ່ງເອົາມາເປີດ ມັນນັ່ງສູງ ສູງກວ່ານີ້ຕິ. ນັ່ງຄືຂ້ອຍເວົ້າຫັ້ນແຫຼະ. ສູງໃດ໋ ຖ້າວ່າເຈົ້າຢາກໄອເຈົ້າກໍນອນ ຕີນອນ ນອນໄປເລີຍ ນອນ. ໝູມາແລ້ວ ຄັນໝູມາແລ້ວ ມັນກໍຊິໂດດຕຳຕົ້ນໄມ້ດອກ ມັນຄືຊິຫູຕັ້ງແລ້ວເນາະ. ໄປເດ້ ວ່າຢູ່ ໜາວກໍອົດເອົາ. ເຮັດບໍ່ໄປໄດ້ ລາວໄອຄືນນີ້ຫັ້ນ ຈັກເທົ່າໃດເທື່ອ ໝູກິນບັກບົກເສີຍ. ມັນແປກ ມັນຊິວ່າກະຮອກ ກູເຂົ້າບໍ່ໄດ້ ກູວຽນ ໂອ້ຍ ບັກທ້ອງຕ້ອງເຂົ້າແລ້ວ. ເອີ ເຂົ້າ ໂອ້ຍ ໄປວຽນຫຍັງ ວຽນຢູ່ທາງ ບາດນີ້ໝູມາກິນຈ່ອໆ ເຮັດແກັບແກັບແກັບ ເອົາແຫຼະ ວ່າຜູ້ອັນໄປຍິງໝູຫັ້ນ ຖ້າມີສອງຄົນນະ ຜູ້ໜຶ່ງຢູ່ທາງຫັ້ນນະ ຍິງຜູ້ຢູ່ທາງ ເຂົ້າຫາມັນເນາະ ເພາະວ່າມັນ ມັນຢູ່ຝຸ່ມນີ້ນີ້ ກໍບໍ່ເຫັນມັນນີ້ ກໍຂຶ້ນມືດຕຶບນີ້ ເຫັນໝູເດ້ດຳ. ແມ່ນ ມັນຊິງ່າຍ ເນາະ ເຮົາເສຍປຽບແຮງອີ່ຫຼີ ມັນເຫັນເຮົາ ເຮົາບໍ່ເຫັນມັນ. ຍາມເຊົ້າເຫັນ ບໍ່ໄດ້ລົງນ້ຳກໍດີຄືກັນ ຖ້າລົງນ້ຳມັນຊິໄອເນາະ. ກັບມາເຫັນຮອຍ ເພາະວ່າບັນຍາກາດມັນເຢັນແຮງ. ສອງ ນີ້ມັນຈະແຕກ ມາ ເຮົາຊິຈຽນອອກ ມັນຊິແຕກຢູ່ຊັ້ນເດ້ ມັນຊິແຕກຢູ່ ສອງພາຍເຮືອຕະກີ້. ຄືມັນສັບກັບສົ້ນໄມ້ ບໍ່ຫັກບໍ່ຊັ້ນ? ບໍ່ຫັກເບິກ. ໂອ້ ກໍພາຍຫັກອີ່ຫຼີ. ໂອ້ຍ ຈະຊິພາຍແບບໃດກວ່າ ແມ່ນເທິງພາຍເທິງຕີ. ເອີ ແມ່ນ ແມ່ນຄວາມພັດມອງຫັ້ນແຫຼະ ເທິງພາຍເທິງຕີ. ງັດໄປນຳເນາະ ເຮືອໃຫຍ່ໆເຮົາອັນຫັກເນາະ. ຮະ ມັນວ່າມັນຈັກຄົນເນາະ ບໍ່ແມ່ນຜູ້ດຽວເຮົາຊິພາຍ. ເອົາລະກຽນໄປສອງ ນີ້ຈະໄປພາຍຜູ້ດຽວ ເອົາລະກຽນໄປສອງຄົນໜຶ່ງ. ສາເຫດທີ່ຊິຫັກໜຶ່ງ ລາງເທື່ອມັນຄາຫີນແລ້ວກໍເອົາຂັບ ຈັກກະຈັກກະຈັກ. ເອີ ບໍ່ ນີ້ບໍ່ຄ້ຳກໍພາຍເບິ່ງ ບຶບບາດດຽວໂປະໂລດນີ້. ຫັກ ຫັກແຕກ ຫັກລຳເບິ່ງຫັ້ນເນາະ. ຄັດຖ່າຍ ມື້ອື່ນນີ້ໄດ້ເຄື່ອນທີ່ແລ້ວ ມື້ອື່ນນີ້ເນາະ ພັນເນາະ. ເອີ ໄດ້ເຄື່ອນທີ່ທຸກຄົນ. ມີແຕ່ເຮົາແຫຼະຊິໄດ້ໄປ ເພາະວ່າທີມງານເຮົາຊິພັກຢູ່ນີ້. ໂອ້ ມື້ອື່ນນີ້ໄດ໋. ທາງເຮົານີ້ຢ້ານໄດ້ຂຶ້ນເທິງຢູ່ດອກເນາະ ເພາະວ່າຊິໄປຢາມກຳລັກນີ້ ຝົນຕົກນີ້. ແມ່ນທຸກຄົນ ເຮົາກໍພຸ້ນແຫຼະ ຊິໄປຫາເລາະເບິ່ງແຖວເທິງພູພຸ້ນແຫຼະທຸກຄົນ ເພາະວ່າຄັນວ່າທາງເຮົານີ້ບໍ່ໄອນີ້ກະອາດຈະໄປໄດ້ທຸກຄົນ. ໂອ້ ມາແລ້ວ ອາດຈະມາແລ້ວເນາະ ມາແລ້ວທຸກຄົນນີ້ ທ່ານຮຽງໜ້າຈະມາແລ້ວ. ໂອ້ ພໍ່ໃຫຍ່ໜາວ ສູບຢາຕະຫຼອດເພິ່ນວ່າ. ພໍ່ໃຫຍ່ເດ້ ບໍ່ໄປບໍ່? ລົງນ້ຳນຳອີ່ພໍ່. ຮະ? ໄປໃສ່ມອງນຳພໍ່ໄປບໍ່? ບໍ່ໄປ. ເຂົາໄປໃສ່ບໍ່? ອໍ ໜາວເນາະ. ໜາວເພິ່ນວ່າທຸກຄົນເອີຍ. ເຈົ້າເດ້ ຈັກໂມງເຈົ້າຊິໄປ ພານທອງ? ປະມານ 4 ໂມງພຸ້ນແຫຼະ. ປະມານ 4 ໂມງເນາະ. ຍັງອີກດົນເຕີບເນາະ. ເຮົາວ່າຊິອາບນ້ຳ ອາບບໍ່ໄດ້ທຸກຄົນເອີຍ. ພຸ້ນແຫຼະ ມື້ອື່ນພຸ້ນແຫຼະ. ມື້ນີ້ມັນຄ່ຳແລ້ວ ຊິຂ້າມໄປຝັ່ງນັ້ນເລີຍ ມັນຊິໄອ. ຂ້ອຍນີ້ລົງເຕັມໆຢູ່ນະຂ້ອຍ. ມານີ້ບໍ່ຢູ່ດອກ. ຂ້ອຍຊິເອີ້ນນີ້ ບໍ່ຢູ່ ມັນຊິໄປໄດ້ບໍ່? ເຈົ້າມັນຂວາມນ້ຳບໍ່ໄດ້. ຍັງບໍ່ເອົາຫົວໂຄມໄປ. ຖືໄປໂລດ ຖືໄປໂລດ. ມອງຈັກດ້າງເຈົ້າຊິໄປໃສ່ພໍ່? ຫ້າອັນ. ຫ້າອັນ. ໜຶ່ງ ສອງ ສາມ. ມອງໃຫຍ່ເດ້? ບໍ່ມີ ມີແຕ່ມອງ 5 ເຊັນ. ມີແຕ່ມອງ 5 ເຊັນກັບ 6 ເຊັນ. ຫົກກໍບໍ່ມີ. ຫົກກໍບໍ່ມີ. ຫ້າກັບສີ່. ໃສ່ລົງໃຕ້ບໍ່ ຫຼືຂຶ້ນເໜືອ? ຂຶ້ນເໜືອ. ໃສ່ຂຶ້ນເໜືອ. ທາງເພິ່ນເລີ່ມຊິໄປແລ້ວທຸກຄົນ. ອັນນີ້ກະກຽມ. ເລື່ອງຫົວໂຄມເລີຍ ໄປຖາມຫາ. ມາ ຂ້ອຍຊິເອົາອັນໜຶ່ງ. ບໍ່ມີຂອງກິນທຸກຄົນເອີຍ. ກິນເຂົ້າຈີ່ກ່ອນມື້ນີ້. ມື້ແລງພັນນ້ອງເພິ່ນວ່າ ຊິຈັດເຕັມໃຫ້ເພິ່ນວ່າທຸກຄົນ. ນີ້ມັນດຳ ດຳດະ. ແບບນີ້ແຫຼະມື້ຂຶ້ນຕຳບິດທຸກຄົນເອີຍ ມັນຈະເປັນແບບນີ້ທຸກໆຄັ້ງທີ່ຂຶ້ນມາ. ແມ່ນຂີ້ໜານຳສີ ໜັກນຳສີເນາະ. ພັນມອງຈັດໃຫ້ໂຕໃຫຍ່ເນາະ. ເອີ ນົກກະແຊວ. ເອີ ນົກກະແຊວ ລູກມັນ. ພັນມອງເດ້. ຮະ? ຈັດອັນພັນມອງໄດ້ນີ້. ເອີ ເພັດຊະຄາດ ເພັດຊະຄາດ ເພັດຊະຄາດ. ຮະ? ເພັດຊະຄາດໄດ້ນີ້ ລາວມາໃຫ້ເຈົ້ານີ້ ໂຕໃຫຍ່ບໍ່? ເອີ ໂຕນ້ອຍເນາະ. ບໍ່ໄດ້ຍິນເດ້. ບໍ່ໄດ້ຍິນທຸກຄົນເອີຍ. ບໍ່ໄດ້ໜາວບໍ່ພໍ່ໃຫຍ່? ຮະ? ເຈົ້າໃສ່ເສື້ອແຂນສັ້ນນີ້ບໍ່ໄດ້ໜາວບໍ່? ບໍ່ ບໍ່ໄດ້ໜາວ. ໂອ້ ພໍ່ໃຫຍ່ຈ່ອຍບໍ່ໜາວທຸກຄົນເອີຍ. ພໍທົນໄດ້ ໜາວອະໄລ. ພໍທົນໄດ້ເພິ່ນວ່າ. ເດິກມາກໍໜາວ ເດິກມາກໍໜາວເນາະ. ພໍ່ໃຫຍ່ຈ່ອຍໜຶ້ງເຂົ້າແລ້ວທຸກຄົນ ບັດນີ້ມັນຄ່ຳແລ້ວເນາະ ເພາະວ່າຕອນນີ້ກໍ 4 ໂມງແລ້ວເນາະພໍ່ໃຫຍ່ເນາະ 4 ໂມງແລ້ວ. 4 ໂມງ 4 ໂມງແລ້ວໄດ໋ ພານທອງ. ທາງທີມງານເຮົາກໍອອກການນຳທຸກຄົນ ຫຼືວ່າອອກຫາເລາະເນາະ ອອກຫາເລາະອັນຕອນແລງໆນະທຸກຄົນ. ແຕ່ວ່າທາງພໍ່ໃຫຍ່ຈ່ອຍເພິ່ນໜຶ້ງເຂົ້າ ຫຼັງຈາກເພິ່ນໜຶ້ງເຂົ້າແລ້ວທຸກຄົນ ເຮົາກໍຊິໄດ້ປັ້ນເຂົ້າ ປັ້ນເຂົ້າແລ້ວເຮົາກໍຊິໄປນັ່ງຫ້າງນະທຸກຄົນ. ຄິດວ່າອາດຈະໄດ້ທັບບັກເວີແນ່ນອນທຸກຄົນ ເພາະວ່າມັນເດືອດແຮງທຸກຄົນແຖວນີ້. ຍ່າງໄປນອນຢູ່ຖຽງແລ້ວດຽວ. ໄດ້ເພິ່ນນີ້ແຫຼະທຸກຄົນເອີຍ ເຮັດຄົບເຮັດກິນໃຫ້ ເພາະວ່າອັນມີແຕ່ເພິ່ນນີ້ແຫຼະເນາະ ພານທອງເນາະ. ເພິ່ນຂະຫຍັນຂັນແຂງເດ້ທຸກຄົນເອີຍ. ນົກກະແຊວ ນົກກະແຊວກໍເພິ່ນຫຼົກແລ້ວແຫຼະ. ໄກ່ພານທອງເພິ່ນນີ້ຍັງບໍ່ທັນໄດ້ໄປຕໍ່ເທື່ອທຸກຄົນເອີຍ ບໍ່ຮູ້ວ່າເພິ່ນຊິໄປຕໍ່ມື້ໃດເນາະ. ພຸ້ນແຫຼະ ຄາດວ່າຂຶ້ນພູພຸ້ນແຫຼະທຸກຄົນ. ຕອນນີ້ເຮົາກໍຍັງໄດ້ພັກແຮມຢູ່ນີ້ກ່ອນເນາະ ປະມານວ່າມື້ອື່ນຫາມື້ຮືທຸກຄົນຈະໄດ້ຕໍ່ເພິ່ນເນາະ. ໂອ້ ທຸກຄົນເອີຍ ເພິ່ນກໍເຂ່ຍ ຜູ້ເຈົ້າຂອງໄກ່ນີ້ຈັກໃຫ້ກິນໄປຊັ້ງ ບໍ່ຮູ້ເລີຍທຸກຄົນເອີຍ. ເກືອຢູ່ບໍ່ໄກ່ຫະ? ເກືອແຫຼະ. ເອົາ ຊ່າງເກືອ ນີ້ເດ້. ໂອ້ ໝາກກ້ວຍ ເອົາເປືອກມັນ ໃສ ເຄື່ອງສອບ. ປໍໂທ້ ຄິດວ່າບໍ່ໄດ້ເກືອທຸກຄົນເອີຍ. ໄປໄດ້ນາຍພານ ນອນອີ່ມແລ້ວບໍ່? ໂອ້ ອີ່ມແລ້ວເດ້. ອີ່ມຄັກຢູ່ບໍ່? ຄິດວ່າມື້ແລງນີ້ເລາະໝົດຄືນແລ້ວເນາະ. ບໍ່ ເອີ ແມ່ນຫັ້ນແຫຼະ ເລາະໝົດຄືນທຸກຄົນ. ໂອ້ ນົກອີ່ຫຍັງນັ້ນ? ນົກກະແຊວ. ຮະ? ນົກກະແຊວນັ້ນແຫຼະ ໂອ້ຍ ນົກກະແຊວ. ເຈົ້າຄິດວ່າຊິກິນນົກກະແຊວຫະ? ເອີ ຊິກິນໄດ້ຢູ່ບໍ່ ເຫັນແບບນີ້? ເອົາໄວ້ໃຫ້ພໍ່ໃຫຍ່ຈ່ອຍເນາະ. ຈີ່ກິນໂລດແຫຼະ. ໂອ້ ທຸກຄົນເອີຍ ມັນໜ້ອຍອີ່ຫຼີ. ຂ້ອຍຄິດວ່າໂຕໃຫຍ່ໂຕຕີ ບໍ່ ນົກກະແຊວໜ້ອຍໆຫັ້ນເດ້ ໂຕດຳໆຫະ. ເພິ່ນຈະໄດ້ໜຶ້ງເຂົ້າທຸກຄົນເອີຍ. ຫຼັງຈາກເພິ່ນໜຶ້ງເຂົ້າແລ້ວ ເຮົາກະຊິໄດ້ພຸ້ນແຫຼະທຸກຄົນ ໄດ້ເລາະໄຕ່ຕາຄືເກົ່າເນາະ. ນີ້ເຂົ້າທຸກຄົນ ເພາະວ່າເຮົາມາ 10 ຄົນທຸກຄົນ ໄລ່ເຖິງນ້ອງໝາກະພໍດີເປັນ 13 ທຸກຄົນເອີຍ. ອັນນີ້ກະເປັນໝ່ອງພັກຂອງບ່າວສັນຍາທຸກຄົນ ອັນນີ້ຂອງບ່າວຫຼ້າເນາະ ອັນນີ້ກະຂອງອ້າຍເພິ່ນນີ້ ແຕ່ລະໝ່ອງແຕ່ລະບ່ອນທຸກຄົນ. ແຕ່ວ່າມື້ນີ້ຄຶ້ມນະທຸກຄົນ ເຮົາຢ້ານວ່າຝົນຊິຕົກເນາະ ເຮົາກະຍັງງົງເລີຍທຸກຄົນ. ເຮົາຂຶ້ນພູ ເຮົາຂຶ້ນພູລອບນີ້ຄຶ້ມ ຄຶ້ມມືດໆເລີຍທຸກຄົນເອີຍ. ມະນາວ ວ່າມັນຫຼາຍ ບໍ່ຫຼາຍເນາະ. ມາໃໝ່ອີກບໍ່ນີ້ຮະ? ມາໃໝ່ ຢ້ານບໍ່ພໍ. ໂອ້ ຢ້ານບໍ່ພໍກິນ. ຢ້ານບໍ່ພໍກິນທຸກຄົນ ມາໃໝ່ອີກ. ໂອ້ ໜຶ້ງໄປແລ້ວ ຫວດໜຶ່ງແລ້ວທຸກຄົນນີ້ ແຕ່ວ່າຢ້ານບໍ່ພໍກິນເນາະ ເພິ່ນມາໃໝ່ເພິ່ນວ່າ. ເປັນຈັ່ງໃດພານ ຕຽມໂຕຊິໄປແລ້ວບໍ່ນີ້? ມັນໜາວ. ໂອ້ ຄິດວ່າຊິໄປແຫຼະ. ຖ້າທີມງານມາພຸ້ນລະວ່າຈັ່ງໄປ. ປະມານ 5 ໂມງເຂົາກໍໄປແລ້ວ. ປະມານ 5 ໂມງກໍໄປແລ້ວເນາະ. ເພາະວ່ານີ້ກໍຊິກິນເຂົ້າກິນນ້ຳກ່ອນ ແລ້ວກໍຊິໄປ. ໂອ້ ໂດຍ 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 ມາແລ້ວທຸກຄົນ. ເປັນຈັ່ງໃດ ໝານຢູ່ບໍ່? ບໍ່ ໄປຫາເລາະເບິ່ງທຳເລມັນໄວ້ຊື່ໆ. ໂອ້ ໄປໄດ້ຄືຢູ່ບໍ່? ຂ້ອຍຊິພາພວກເຈົ້າໄປຫານັ່ງ ພາພວກເຈົ້າໄປຫາຢາຍໄວ້ແຖວຕົ້ນບົກ. ອໍ ຂ້ອຍເຫັນໄວ້ເບິດແຫຼະ ແຕ່ລະຕົ້ນ ແຕ່ລະຕົ້ນມັນກິນແຕກຖີບ ແຕກຖີບເລີຍເນາະ. ຂ້ອຍຊິເອົາພວກເຈົ້າໄປໄວ້ຫັ້ນມື້ແລງ. ໂອເຄ ທຸກຄົນເນາະ ເຮົາຊິໄດ້ໄປນັ່ງຫ້າງມື້ແລງທຸກຄົນເອີຍ. ອາຫານແລງບໍ່ນະ ພານຮຽງ? ອາຫານແລງ ອາຫານແລງ. ໂອ້ ສວນໝາກແຕງທຸກຄົນເອີຍ. ແບບນີ້ແຫຼະມື້ຕຳບິດເນາະ. ເປັນແບບຊີ້ທຸກໆຄັ້ງທຸກຄົນເອີຍ. ຄົນໄຂ້ນີ້ກິນນຳບໍ່ໄດ້ເດ້ ສວນໝາກແຕງ. ແມ່ນ ຂ້ອຍບໍ່ໄດ້ໄຂ້ເດ້ ຂ້ອຍໄອ. ໄອບໍ່? ໄອ. ໄອກໍຜິດອີກ ຜິດອີກ ຜິດປາແດກ ກິນທຸກຄົນເອີຍ. ເພາະວ່າ 3-4 ມື້ຈັ່ງໄດ້ກັບ. ຄັນເປັນຫຍັງມານີ້ ໂອ້ຍ ລຳບາກທຸກຄົນ ເພື່ອຊິໄດ້ເມືອ ກໍເລີຍວ່າບໍ່ກ້າກິນ. ຊິສຸກແລ້ວທຸກຄົນ ເຂົ້າກໍໄດ້ເນາະ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປນັ່ງຫ້າງທຸກຄົນເອີຍ ຫຼືວ່ານັ່ງອູ່ກໍວ່າແມ່ນ. ເຮົາກັບບ່າວຫຼ້ານີ້ຈະນັ່ງຕົ້ນໃຜຕົ້ນມັນທຸກຄົນມື້ນີ້ເນາະ. ເປັນໃດບ່າວຫຼ້າ ຊິແຈ້ງເກີດໄດ້ຢູ່ບໍ່ມື້ແລງ? ຄາດວ່າ 70 ເປີເຊັນ. 70 ເປີເຊັນເນາະ. ແມ່ນ ແມ່ນ ໄດ້ນັ່ງຄົນລະຕົ້ນ ເພາະວ່າທາງເຮົານີ້ມີແຕ່ຢາກໄອຫຼາຍກວ່າທຸກຄົນເອີຍ. ແຕ່ທາງບ່າວຫຼ້ານີ້ເຮົາຄິດວ່າ 100 ທາງເຮົານີ້ຊິໄດ້ຢູ່ 50 50 ແຕ່ລໍລຸ້ນມື້ແລງເນາະບ່າວຫຼ້າເນາະ. ໄດ້ພັນ ໄດ້ຫຍັງແດ່ໄປຫະ? ປາແດກຕອນ. ໄດ້ຫຍັງແດ່? ຄັກເລີຍ ປາແດກຕອນ. ນົກ ນົກ ນີ້ຂອງແຊບ ຕຳແຕງຄືເກົ່າເນາະ. ຮະ? ລະວັງ ລະວັງມັນຊິກັດອັນນັ້ນເອົານະເດີ. ຈະໃສ່ຫົວຫອມຢູ່ບໍ່ນາຍພານ? ໄອ້ຫັ້ນບໍ່ໃຫ້ກິນຫຍັງແດ່? ໝ່ອງນອນພະຍາ ຄືເຂົ້ານີ້ກໍມີສ່ວນທາດແປ້ງ ມັນມີທາດມັນຢູ່ ເຂົາກໍບໍ່ຢາກໃຫ້ກິນປານໃດເຂົ້າ. ເຂົ້າ ແມ່ນ ເວລາເຮົາໄອນີ້ນະ. ອໍ ຊິກິນດິນຊາຍບໍ່ຊະ ເຂົາເວົ້ານັ້ນນະ. ກິນຫຍ້າ ມີວິຕາມິນ. ເອົານະແມ່ພັນ ບໍ່ຫວັງດີໄດ໋ ເວົ້າແລ້ວວ່າກິນຫຍ້າ ພັນທອງ ເນາະ. ເວົ້າໃຫ້ຄິດນີ້ ເວົ້າແບບອ້ອມໆນະ ເວົ້າແລ້ວກິນຫຍ້າ. ແມ່ນ ມີອັນດຽວຫັ້ນແຫຼະເນາະ. ແຮະ ບັກມີເຂົາຫັ້ນແຫຼະເນາະ. ໂອ້ຍ ແມ່ນ ມາໄທນີ້ ຂ້ອຍຊິຂົນເຄື່ອງ ໄປຕອດ ເອົາ ທຸກຄົນ ຕອນນີ້ກຳລັງກິນເຂົ້າເນາະ. ອາຫານເຮົາກໍຄືໂຕນີ້ເນາະ ນົກນ້ອຍໆນັ້ນແຫຼະ ນົກກະປີດ ໄດ້ກິນນຳພັນມອງໄດ໋ທຸກຄົນນີ້. ໄປຈອດໄວ້ນີ້ບໍ່? ເອີ ເອົາໄປຈອດໄວ້ໂລດ. ຖ້າຕຸເອົາເລີຍບໍ່? ໂອ້ ເຮັດໂຫດອີ່ຫຼີ. ຢ້ານເອົາມາບໍ່ໄດ້ ເອົາໃສ່ອັນປາສັນຍາແລ້ວມື້ແລງນີ້ນະ. ນີ້ບໍ່ ແບບນີ້ບໍ່? ນັ້ນແຫຼະ ແມ່ນລະກະປູ ເອົາມານີ້ ໂອ້ຍ ຍັງເອົາໄປ ເປັນບໍ່ເຮືອ ເຫັນ ບໍ່ໄປເນາະ. ໂອ້ຍ ກະປູດີບໍ່ດີ. ບາງຄົນລັກມອງຫັ້ນ ຈົນຊັກຫົວເຮືອ ປານນັ້ນຍັງບໍ່ເຫັນເຮືອ. ເອີຍ ເຂົາເຫັນແຕ່ເຂົາບໍ່ເອົາ. ບໍ່ເຫັນ ບໍ່ເຫັນ ມັນຝັງດິນ. ໃຫຍ່ເຕີບບໍ່ເຮືອນນີ້ ສ່ຳບໍ່ເຮືອນຢູ່ພຸ້ນ. ເຫຼືອສອງຄົນ ມີແຕ່ສອງຄົນ ລຳບາກພ້ອມວ່າແມ່. ຫົວຈູນ້ຳແລດ ໆ ເຮືອໃດ? ຊັ້ນຂ້ອຍລົງເຮືອແລ້ວບໍ່ຍາກ. ຂ້ອຍກໍແຮງມັກກັບນ້ຳ ຈົນບໍ່ຢາກລົງບໍ່? ຢ້ານປຽກ. ທາງກະໄທເຕະກັນໂລດແຫຼະ ຖ້າຕົກ. ເອີ ໄປເຊ ກໍພາຍຜູ້ດຽວ ເປັນສອງຄົນກໍບໍ່ກັບ. ຕອນນີ້ເຮົາໄປລັດແລງທຸກຄົນ ເພາະວ່າມັນຄ່ຳແຫຼະ. ເຮົາຄິດວ່າເຮົາຊິໄດ້ໄປນອນອູ່ ຫຼືວ່ານອນເປ ຫຼືວ່ານັ່ງຫ້າງກໍວ່າແມ່ນທຸກຄົນ. ເຮົາຈະໄດ້ນອນຄົນດຽວມື້ນີ້ທຸກຄົນ ເພາະວ່າມັນຄ່ຳແລ້ວຕອນນີ້ເນາະ. ຕາເວັນເລີ່ມລັບຂອບຟ້າແລ້ວ ເຮົາກໍເລີ່ມຊິໄດ້ໄປຜູກເປໃນຕົ້ນໄມ້ທຸກຄົນ. ເພາະວ່າຕົ້ນທີ່ເຮົາຊິປູກນີ້ກໍ ຕົ້ນທີ່ເຮົາຊິປູກເປນີ້ກໍຄືຕົ້ນໝາກບົກທຸກຄົນ. ເພາະວ່າໝູມັນເຂົ້າ ຫຼືວ່າບັກເວີມັນເຂົ້າຫຼາຍທຸກຄົນເອີຍ. ເປັນເຖື່ອນເປັນເຖື່ອນຢູ່ເນາະ. ໄປລຸ້ນນຳກັນທຸກຄົນວ່າຊິໝານຫຼືບໍ່ໝານມື້ແລງເນາະ. ຕອນນີ້ບ່າວຫຼ້າກຳລັງຜູກຫ້າງທຸກຄົນ ຫຼືວ່າຜູກເປເນາະ ຢູ່ທາງໃນພຸ້ນ. ຕ່ວ່າບ່າວສັນຍາຊິຖ້າພານບຸນຮຽງເພິ່ນກ່ອນທຸກຄົນ ເພາະວ່າເຮົາບໍ່ຮູ້ຕົ້ນໄມ້ທີ່ໝູ່ເຮົາຊິນັ່ງເນາະ ຍັງອີກບໍ່ໄກເພິ່ນວ່າ ເພາະວ່າເຮົາກັບບ່າວຫຼ້ານີ້ນັ່ງຄົນລະບ່ອນນະທຸກຄົນ ປະມານວ່າຫ່າງກັນປະມານເກືອບ 100 ແມັດທຸກຄົນ ຫຼືວ່າ 100 ປາຍແມັດນີ້ແຫຼະເນາະ. ໄປລຸ້ນນຳກັນທຸກຄົນ ວ່າມັນຊິເປັນຈັ່ງໃດເນາະ ມື້ແລງເນາະ. ໃຫ້ພານຮຽງຂຶ້ນໂພກໃຫ້ທຸກຄົນ ເມື່ອຍແຮງເລີຍ ບໍ່ມີໝ່ອງຈັບທຸກຄົນ ອີກຢ່າງກໍເປັນຫວັດ ກໍເລີຍວ່າໃຫ້ເພິ່ນຂຶ້ນໄປໂພກໃຫ້. ເອົາຂຶ້ນນີ້ເປັນຫຍັງມັນຕ່ຳໂພດ? ເມື່ອຍທຸກຄົນເອີຍ ເຮົາໄດ້ຂຶ້ນຫ້າງແລ້ວບັດນີ້ເນາະ. ໂອ້ຍ ເພື່ອຊິໄດ້ຮອດ. ເອົາ ທຸກຄົນ ສຳລັບຄລິບນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຝາກໄປຕິດຕາມຄລິບໜ້າ ແລະກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.